ເດ້ ອາຍຸ 19 ປີນີ້ ແມ່ນນະ ທາງນີ້ເຂົາເຈົ້າວ່າອາຍຸ 19 ປີ 20 ປີ ແລ້ວຖືວ່າເປັນສາວໃຫຍ່ນະ. ແມ່ນນະ ເຂົາເອີ້ນ ແມ່ນນະ ເຂົາເຈົ້າເອີ້ນວ່າເປັນສາວແກ່ແມ່ນບໍ່? ແມ່ນ ສາວເຖົ້າ. ເອີ້ນວ່າສາວເຖົ້າ. 12 13 ເຂົາກໍເອົາຜົວເລີຍ. ອີ່ຫຼີ ອີ່ຫຼີ 12 13 ກໍເອົາ. ເອົາ. ເອົາ ແທ້? ແທ້. ອີ່ຫຼີ? ອີ່ຫຼີ. ໂອ້ ວ້າ ພໍມີຕົວຢ່າງແດ່ບໍ່ເນາະ? ບັນຍາກາດຍາມເຊົ້າໆ ທຸກຄົນ ຢູ່ທີ່ບ້ານນ້ອງວິໄລ ເມືອງນອງ ແຂວງສະຫວັນນະເຂດ. ໂອ້ ໂຕຂ້ອຍສະອອນ ສະອອນມາກ ອັນນີ້ນະ ລຳໄຍນະ. ໂອ້ໂຫ ໂຄດດົກເລີຍ ໂຄດດົກເລີຍທຸກຄົນ. ນີ້ຄືໝາກລຳໄຍ ວ່າສ່ວນມາກອັນແຖວໝູ່ບ້ານນີ້ເພິ່ນຈະນິຍົມກັນປູກລຳໄຍ ແຕ່ວ່າອັນນີ້ເປັນໝູ່ບ້ານໃນເມືອງເດ້ ແຕ່ວ່າຄືວ່າແຫຼະ ເປັນເມືອງນ້ອຍເນາະ ກໍຊິ ບ້ານເຮືອນກໍຊິຕັ້ງກັນຢູ່ລຽງລາຍແບບນີ້ແຫຼະ ແຕ່ວ່າເພິ່ນນິຍົມກັນປູກກົກໄມ້ ແລະ ຕົ້ນໝາກລຳໄຍ ຕົ້ນໝາກມ່ວງ ຕົ້ນຫຍັງຫັ້ນນະ ກະໂອເຄເລີຍທຸກຄົນ. ແຕ່ວ່າຂ້ອຍສະອອນແຮງອີ່ຫຼີ ສະອອນໝາກລຳໄຍເພິ່ນ. ໂອ້ໂຫ ດົກຄັກຂະໜາດເລີຍ. ໂອ້ໂຫ ໂອ້ໂຫ ສະບາຍດີ ສະບາຍດີອີກຄັ້ງ ສະບາຍດີຍາມເຊົ້າໆເນາະ ເພາະວ່າຕອນນີ້ເຮົາມາບ້ານເຂດຊົນນະບົດຂອງເມືອງນອງນະທຸກຄົນ. ໂອ້ ວັນນີ້ເຮົາມາອັນກັບທີມງານ ເຮົາມາສູ່ທີມງານທັງ ມື້ຄືນນີ້ໄປຄ້າງຢູ່ເຮືອນບ່າວບຸດ ຫຼືວ່າຊ່ອງບ່າວຜູ້ໄທບ້ານນາ Channel ທຸກຄົນເອີຍ ກໍເລີຍມື້ນີ້ກໍພາກັນມາເລາະມາເບິ່ງ ເພິ່ນວ່າຊິມາທ່ຽວວິຖີຊີວິດ ແລ້ວກໍມາເບິ່ງການນຳໃຊ້ຊີວິດຂອງຜູ້ສາວເຂົາເຈົ້າ ແລ້ວກໍວິຖີຊີວິດຊາວບ້ານນັ້ນແຫຼະ ເພິ່ນຢູ່ກັນຈັ່ງໃດ ພີ່ນ້ອງ ໄປເບິ່ງບັນຍາກາດ. ອັນນີ້ບໍ່ ອັນນີ້ເປັນເຮືອນນົກບໍ່ ຫຼືວ່າຈັ່ງໃດທຸກຄົນ? ໂອ້ ເດີ ກົກໝາກມີ້ ກົກຂະໜູນ ອັນພິເສດໄຮໄລໃນມື້ນີ້ກໍຄື ແຕ່ລະເຮືອນນີ້ຕ້ອງມີກາບລະເບີດນີ້ນະທຸກຄົນ ກາບລະເບີດ ກາບລູກບົມນີ້ນະ ເພິ່ນເອົາມາເຮັດຮາງເກືອເປັດເກືອໝູເສີຍ. ອັນນີ້ກົກໝາກມີ້ໝາກມ່ວງ ເພິ່ນນຳໃຊ້ຊີວິດກັນແບບນີ້ທຸກຄົນເອີຍ. ພິເສດມື້ນີ້ມາຫານ້ອງສາວເພິ່ນ ເພິ່ນເປັນນ້ອງສາວປະຈຳໃນບ້ານນີ້ແຫຼະ ແຕ່ວ່າເປັນຄົນງາມເດ້ທຸກຄົນ. ຕອນນີ້ເພິ່ນຍັງຊິໄປຫາອັນນັ້ນໃຫ້ເພິ່ນ. ໂອ້ ໝາກໍໄດ້ ໂອ້ ເປັນໃດເນາະ ອາຈໍນີ້ເນາະ. ໂອ້ ທຸກຄົນ ເຮັດໄດ້ລະ ໝາເຈົ້າບໍ່ນີ້ນະ? ໃຊ່ເຮືອນເຈົ້າໂຕໃດ? ຫຼັງໃດເຮືອນເຈົ້າ ດົງເຈົ້າ ຢູ່ໃສ? ບໍ່ ຟັງຄວາມລາວບໍ່ຮູ້ບໍ່? ບໍ່ ຫຶ? ຮູ້ ຕອບມາ ບໍ່ເປັນບໍ່? ບໍ່ເປັນ ບໍ່ໄດ້. ຫຼ້າ ຄືວ່າເວົ້າລາວ ລາວບໍ່ເປັນ ບໍ່ໄດ້. ເປັນ ເປັນຢູ່ ກໍເປັນ ບໍ່ເປັນ. ເປັນໜ້ອຍໆບໍ່? ເປັນ ເປັນໜ້ອຍໜຶ່ງ. ເຈົ້າເຂົ້າໂຮງຮຽນຢູ່ບໍ່ລະ? ເຂົ້າໂຮງຮຽນ ຮຽນຢູ່ບໍ່? ຮຽນໜັງສືຢູ່ບໍ່? ບໍ່ຮູ້ ບໍ່ຮູ້. ໂອ້ ບໍ່ຮູ້ ຕາດັງບໍ່? ໂອ້ ຕາດັງ ຕາດັງມາກໍບໍ່ຮູ້ທຸກຄົນ. ນີ້ລະນະ ອັນນີ້ເປັນເຮືອນຊານຂອງເພິ່ນທຸກຄົນ. ໂອ້ ເອີ້ນວ່າເພິ່ນຢູ່ໃນທ່າມກາງທຳມະຊາດເລີຍ ແລະ ພິເສດຢູ່ບ້ານນີ້ເພິ່ນອັນປູກກົກຢາງໂບງຫັ້ນນະ ທີ່ວ່າກົກອັນນີ້ເພິ່ນຊິລອກເອົາເປືອກຂອງກົກຢາງໂບງຫັ້ນນະ ຂາຍໃຫ້ຫວຽດນາມ ກໍຖືວ່າລາຍໄດ້ຂອງເຂດນີ້ກໍຄືວ່າປູກກົກຢາງໂບງ ແລ້ວກໍເຮັດໄຮ່ທຸກຄົນເອີຍ. ບັນຍາກາດກໍຖືວ່າດີເດ້ ເຂດນີ້ນະ. ໂອ້ ບັນຍາກາດບ້ານເຮືອນ ເຮືອນເພິ່ນຊິຢູ່ກັນເປັນຈຸ້ມເປັນຈຸ້ມບໍ່ນະ ສອງຫຼັງສາມຫຼັງກັນໄປແບບນີ້ເດ້ທຸກຄົນ. ທຸກຄົນ ຕອນນີ້ເຮົາຂຶ້ນມາເຮືອນຜູ້ສາວເພິ່ນ ເຮືອນນ້ອງສາວ ເພິ່ນເປັນຄົນຊົນເຜົ່າເນາະ ແຕ່ບໍ່ຮູ້ວ່າຊົນເຜົ່າຫຍັງ ຊິໄປຖາມເພິ່ນ. ນີ້ບັນຍາກາດເຮືອນຊານເພິ່ນ ພໍດີເຮົາໄດ້ໂອກາດມາແຕ່ສະຫວັນນະເຂດ ເດີນທາງມາແຕ່ວານນີ້ເກືອບ 300 ກິໂລທຸກຄົນ ເດີນທາງມາພໍດີ ຄືນນີ້ກໍມາພັກຢູ່ບ້ານອັນເພື່ອນນີ້ແຫຼະ ບ້ານບ່າວບຸດນີ້ແຫຼະ ບ່າວຜູ້ໄທບ້ານນານີ້ ພໍດີພັກນຳກັນກັບເພິ່ນ ແລ້ວກໍ ມື້ນີ້ເພິ່ນຊິອອກມາພາທ່ຽວວ່າຊີ້ຊະ ເພິ່ນວ່າມາເບິ່ງຜູ້ສາວເພິ່ນນະ ແຖວເຂດນີ້ຊິງາມປານໃດທຸກຄົນ ໄປເບິ່ງກັນ. ໄປ ສະບາຍດີນ້ອງສາວ. ສະບາຍດີ. ຄືມາງາມ ນ້ອງຊື່ແນວໃດກໍຊື່ເຈົ້າ? ຊື່ກະ. ຊື່ນ້ອງກະ. ໂດຍ. ໂອ້ ຈັກປີແລ້ວເຈົ້າ? 19. 19 ປີ. ຮະ? 19 ພໍດີ. ປົກກະຕິແລ້ວແຖວນີ້ຫາ ອາຍຸ 15 16 ນີ້ກໍຈະເອົາຜົວແລ້ວແມ່ນບໍ່? ແມ່ນ. ນ້ອງຄືຍັງບໍ່ທັນໄດ້ເອົາ? ບໍ່ມີໃຜເອົາ. ບໍ່ມີໃຜເອົາ ຄືວ່າງາມຢູ່ເນາະ. ຄືຄົນກໍບໍ່ງາມໆ ຄົນກໍອໍໆ. ບໍ່ແມ່ນຍັງເລືອກບໍ່? ບໍ່ແມ່ນເລືອກຫຼາຍບໍ່ນະ? ບໍ່ໄດ້ເລືອກ. ບໍ່? ໂອ້ ຄິດວ່າເຈົ້າເລືອກຊະດອກ. ໄດ້ຫຍັງແດ່ມາກິນມື້ນີ້? ຊື້ຫຍັງແດ່? ຂະໜົມກັບ ເຂົ້າໜົມກັບນ້ຳສົ້ມນ້ຳຫວານເນາະ ເປັບຊີ ແລ້ວກະນ້ຳສົ້ມ. ໂອ້ໂຫ ເອົາ ເອົາມາ. ບໍ່ ໄອຕິມ. ມີບໍ່ໄອຕິມ? ໂອ້ ຄັນມີກໍກິນຕົວະ ໄອຕິມນີ້ແຊບຢູ່ເດ້. ດຽວຫຼາຍດຽວມາຫຼອດ. ອໍ ໃຫ້ເດັກໆ ໃຫ້ເດັກໆບໍ່? ອັນນີ້ເຖົ້າພໍ່ນີ້ເດ້ ໃຫ້ເດັກ ເຖົ້າພໍ່ເອົາໃຫ້ລາວກິນຕິ. ໃຫ້ສອງຄົນ ສອງຄົນ. ອາຍຸ 19 ປີເດ້ ແຕ່ຍັງໂສດບໍ່? ໂສດ. ໂສດຈັກເປີເຊັນ? 100. 100 ເລີຍ. ບໍ່ໄດ້ເຂົ້າໂຮງຮຽນບໍ່ ຫຼືວ່າເຄີຍເຂົ້າໂຮງຮຽນ ຮຽນຢູ່ບໍ່? ເຄີຍ. ເຄີຍເຂົ້າຮອດ ມ.ໃດ? ມ.4. ໂອ້ ກໍຖືວ່າ ສະເພາະລາວຈັ່ງເວົ້າລາວຄ່ອງແຄ້ວແບບນັ້ນນະ ສາມາດແບບວ່າຂຽນພາສາລາວອີ່ຫຍັງໄດ້ສະບາຍແມ່ນບໍ່? ໄດ້ຄົບໝົດເລີຍແມ່ນນະ ເວົ້າລາວກໍຮູ້ເລື່ອງເລີຍທຸກຢ່າງ. ໃນໃຈນີ້ມັກຜູ້ບ່າວແບບໃດ? ກະປະມານ ມັກເບິດ. ມັກເບິດ. ແບບໃດກໍມັກ. ຈະຊິເວົ້າແບບໃດກໍໄດ້ເດ້ ຕ້ອງເວົ້າວ່າ ນ້ອງມັກແບບຜູ້ຊາຍແບບນີ້ ແບບນີ້ ແບບນີ້ ກໍຕ້ອງວ່າ ມີບໍ່ສະເປັກໃນໃຈຫັ້ນນະ? ຫັນຫຼັງ. ບໍ່ມີ. ບໍ່ມີ. ແນວໃດກໍມັກ. ອໍ ແບບອ້າຍໆນີ້ໄດ້ບໍ່ແບບນີ້? ໄດ້. ໂອ້ ແບບນີ້ກໍໄດ້ເພິ່ນນະ. ໂອ້ ທຸກຄົນເອີຍ ອັນນີ້ຄືນ້ອງກະ ຄົນສວຍ ຄົນງາມ ບ້ານປາໂຕ້ຍເດ້ເນາະ ບ້ານເນາະ. ແມ່ນ. ບ້ານປາໂຕ້ຍ. ບໍ່ ອ້າຍຢາກໄປພູຕະຍົງຫັ້ນນະ ມັນໄກບໍ່? ແຕ່ນີ້ໄປ ບໍ່ໄດ້ໄກ. ແມ່ນ. ດຽວພາອ້າຍໄປແດ່ເດີ ໄດ້ບໍ່? ໄດ້. ໄດ້ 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 ເພິ່ນນະ ຂອບໃຈຫຼາຍໆ. ບໍ່ ແຕ່ລະມື້ນ້ອງເຮັດຫຍັງ? ຢູ່ເຮືອນຢູ່ຊານເຮັດຫຍັງ? ມື້ວານນີ້ຊັກໄຮ່. ມື້ນີ້ບໍ່ໄດ້ໄປບໍ່? ພັກ. ມື້ອື່ນລະ. ໄຮ່ນີ້ໄກບໍ່? ໄຮ່ຢູ່ໃສ? ໄກ. ໄກ. ໂດຍ. ປະມານຈັກຫຼັກໄປນີ້? ບໍ່ຮູ້. ບໍ່ຮູ້. ເຄິ່ງຫຼັກ. ເຄິ່ງຫຼັກ. ຍ່າງໄປບໍ່? ຂີ່ລົດ. ຂີ່ລົດ. ໂອ້ ບໍ່ໄກເທົ່ານັ້ນນະ ບໍ່ໄກ ບໍ່ໄກ ບໍ່ໄກ. ຍ່າງຫາກໍເມື່ອຍ. ຍ່າງຫາກໍເມື່ອຍ. ມີທາງຂີ່ລົດຈັກໄປບໍ່? ມີ. ໂອ້ ເປັນຕາຢາກໄປ. ໃນໃຈກໍຄິດໄວ້ວ່າຢາກໄປຊັກເຂົ້າໄຮ່ຊ່ອຍຜູ້ສາວ ແຕ່ບໍ່ທັນແລ້ວແຫຼະ ມື້ນີ້ນ້ອງກາວ່າ ອັນນັ້ນແລ້ວແລ້ວ ແລ້ວແລ້ວບໍ່ ຊັກເຂົ້າໄຮ່ຫະ? ຍັງ. ຍັງ. ມື້ໃດຊິໄປອີກ? ມື້ອື່ນ. ມື້ອື່ນ. ມື້ອື່ນໄປກ່ອນ. ມື້ອື່ນສົງໄສຊິໄດ້ໄປແລ້ວຊະ. ຢາກໄປເລີຍ ຢາກໄປເບິ່ງເຂົາເຈົ້າຊັກເຂົ້າໄຮ່ນະ ບໍ່ເຄີຍເຫັນຈັກເທື່ອ. ບໍ່ເຄີຍເຫັນເຂົາເຈົ້າຊັກເຂົ້າໄຮ່ ແລ້ວກະບໍ່ເຄີຍເຫັນເຂົາເຈົ້າຮູດເຂົ້າໄຮ່ນີ້ກໍບໍ່ເຄີຍຈັກເທື່ອ. ສະແດງວ່າໄປນີ້ກໍໄກເຕີບແມ່ນບໍ່? ແຕ່ວ່າເອົາ ສາມາດເຮົາຂີ່ລົດຈັກຂີ່ຫຍັງໄປໄດ້ແມ່ນບໍ່? ໄດ້. ໄດ້ ໂອເຄຊະ. ອອກແຕ່ເຊົ້າເລີຍບໍ່ມື້ອື່ນ? ແຕ່ເຊົ້າ ປະມານ 6-7 ໂມງແຫຼະ. 6-7 ໂມງ. ໂດຍ. ວ່າຊິບໍ່ໄດ້ມານອນພີ້ບໍ່ ເນາະ ບ່າວບຸດເນາະ. ແລ້ວຊິມານອນພີ້ບໍ່ເຮົານີ້ ແລ້ວມັນຈັ່ງຊິທັນຊັກເຂົ້າໄຮ່ແມ່. ແລ້ວຢູ່ບ້ານນີ້ມີໝູ່ຫຼາຍບໍ່? ໝູ່ແຕ່ລຸ້ນດຽວກັນທີ່ວ່າເປັນຜູ້ສາວ ມີຫຼາຍຢູ່ບໍ່ ຢູ່ບ້ານນີ້? ມີ. ເອົ້າ ຢູ່ບ້ານນີ້ ເອົ້າ ຄືເຮືອນຫຼັງໜ້ອຍແທ້ ຫຼືວ່າມັນຢູ່ບ້ານໃຫຍ່ ຢູ່ໃສ ບ້ານໂຕໃຫຍ່? ກາຍໄປອີກບໍ່? ແມ່ນ ກາຍນີ້ແຫຼະ. ອັນນີ້ເປັນຊົນບ້ານບໍ່? ແມ່ນ. ກໍຄືວ່າຢູ່ນຳກັນບໍ່ຫຼາຍຫຼັງຄາສຳລັບຢູ່ນີ້ນະ. ໂອ້ ນ້ອງກະຄົນສວຍ ສວຍແຮງອີ່ຫຼີ ງາມ ງາມຂະໜາດເລີຍ. ເຫັນແຕ່ໃນຄລິບບ່າວບຸດແໝ ຄລິບບ່າວບຸດ ບ່າວຜູ້ໄທບ້ານນາ. ບ່າວຜູ້ໄທບ້ານນາເພິ່ນຖ່າຍລົງ. ໂອ້ ມີແຕ່ຄົນງາມໆ. ຖືວ່າຜູ້ສາວນີ້ກໍຍັງຫຼາຍແມ່ນບໍ່? ຫຼາຍ. ໂອ້ ເຮັດແນວໃດເນາະ ຊິໄດ້ເຫັນເຂົາເຈົ້າ. ຄ່ຳບໍ່ເຂົາເຈົ້າຈັ່ງມາ? ແມ່ນ ດຽວນີ້ເຂົາເຮັດວຽກໄວ້. ຕອນແລງເຂົາກໍຈຶ່ງມາ. ປະມານຈັກໂມງເຂົາເຈົ້າມາຮອດພີ້? ປະມານ 4 ໂມງໄດ້ບໍ່? 4 ໂມງ 5 ໂມງຫັ້ນແຫຼະ. 4 ໂມງ 5 ໂມງ. ແມ່ນ. ໂອ້ ສ ສົງໄສຊິໄດ້ຖ້າຜູ້ສາວຢູ່ນີ້ແຫຼະອາຈານ. ຜູ້ສາວຫຼາຍ ກໍເລີຍຢາກເຫັນຜູ້ສາວເຂດນີ້ວ່າເຂົາເຈົ້າເຮັດຫຍັງຢູ່ຫັ້ນນະ ເຂົາເຈົ້າໃຊ້ຊີວິດກັນແບບໃດແບບໃດຫັ້ນນະ. ຢູ່ນີ້ເຮົາບໍ່ໄດ້ຕຳເຂົ້າບໍ່? ບໍ່. ສີເອົາບໍ່ເຂົ້າ? ແມ່ນ. ກໍດີຢູ່ ໄປເຂດພາກເຊເບື້ອງນັ້ນ ກໍຄືເຂົາເຈົ້າຕຳເຂົ້າເນາະ ກໍຈະບໍ່ມີໄຟຟ້າຫັ້ນນະ. ຕອນຫັ້ນຍັງບໍ່ມີຈັກຫັ້ນ ກໍຕຳຄືກັນ. ຕຳຄືກັນ. ດຽວນີ້ຊື້ແລ້ວ. ຍັງສີອີກ. ສີເອົາ ຕຳ ຍັງຕຳເປັນຢູ່ບໍ່? ເຈົ້າ ເປັນ. ຢ້ານວ່າບໍ່ເປັນ ຢ້ານວ່າລືມແຫຼະເນາະ. ເຄີຍຕຳແລ້ວ. ເຄີຍຕຳແລ້ວ. ບໍ່ຄິດຢາກໄດ້ຜູ້ບ່າວມາຖາງໄຮ່ຊ່ອຍບໍ່? ກໍຄິດຢູ່ ແຕ່ບໍ່ມີຜູ້ມັກ. ບໍ່ມີຜູ້ມັກ. ແມ່ນ. ແຕ່ວ່າເລືອກຫຼາຍ. ບໍ່ໄດ້ເລືອກ. ບໍ່ວ່າ ແທ້ ອີ່ຫຼີນີ້ ບໍ່ໄດ້ເລືອກ. ອັນນີ້ເປັນເຮືອນນ້ອງ ນ້ອງນອນຢູ່ນີ້ເລີຍບໍ່? ນ້ອງນອນເຮືອນນ້າສາວ. ອັນນີ້ມີແຕ່ພໍ່ກັບແມ່ນອນ. ເຮືອນຫຼັງໂຕເຮົາກາຍມາເນາະ. ແມ່ນ. ໂອ້ ມາ ຍັງບໍ່ ຄິດວ່ານ້ອງນອນຢູ່ນີ້ຊະດອກ ຫຼັງນີ້. ອັນນີ້ເປັນເຮືອນພໍ່ເຮືອນແມ່ນ້ອງແມ່ນບໍ່? ແມ່ນ. ແຕ່ວ່າເຮືອນນ້ອງເກີດຢູ່ນີ້ເລີຍແມ່ນບໍ່? ແມ່ນ. ແຕ່ຍັງນ້ອຍກໍໃຊ້ຊີວິດຢູ່ນີ້ ແຕ່ວ່າເຮົາກໍໄປນອນຢູ່ເຮືອນນ້າສາວ. ແມ່ນ. ແບບນ້າສາວບໍ່ມີໝູ່ຊິນອນ. ໂອ້ ແລ້ວໄປນອນເປັນໝູ່ເພິ່ນ. ແມ່ນ. ວັນນີ້ເຂົາໄດ້ຜົວແລ້ວກໍໜີຈາກນ້າສາວ ນ້າສາວໃຫ້ໄດ້ນອນຜູ້ດຽວເນາະ. ບໍ່ ຖ້ານີ້ນະ ຄັນເຮົາໄດ້ຜົວນີ້ ເຮົາໄປເຮືອນຜົວໄດ້ເນາະ ເຮົາໄປຢູ່ນຳຜົວໄດ້ເນາະ. ແມ່ນ. ປ້າໂທ້ ຈານໜອມໄວ້ເຮັດແນວໃດເຈົ້າອັນນີ້ ສົງໄສຊິໄດ້ແຫ່ເຂີຍ ແຕ່ອັນນັ້ນ ອີຫຍັງກໍແຫ່ເອົາໄພ້ເດີເນາະ ເຂົາເຈົ້າໄປສົ່ງໄພ້ເດີເນາະ. ທາງນີ້ເຂົາເອີ້ນສົ່ງນາງເນາະ. ແມ່ນ. ໄປສົ່ງນາງເພິ່ນວ່າ ໄປສົ່ງນາງແຫ່ຕົວນີ້ໄປຫາສະຫວັນ. ປາໂທ້ ອາຈານບຸດເອີຍ ເຮືອນອາຈານໜອມ. ໂອ້ ບ່າວໜອມ ມື້ນີ້ມານຳກັນຫຼາຍໆຄົນ ບ່າວໜອມກໍໄດ້ນັ່ງເຮັດກອດຈອດຢູ່ອັນນັ້ນພຸ້ນທຸກຄົນ. ອັນນີ້ນ້ອງກະ ເຈົ້າຮູ້ໂຕບໍ່ວ່າເຈົ້າງາມ? ຮະ? ອ້າຍກໍຍອມ. ອ້າວ ກິນເຂົ້າກັບຫຍັງມື້ນີ້? ກິນເຂົ້າຫຍັງ? ເຊົ້າໆ ກິນເຂົ້າກັບຫຍັງ? ກັບເຫັດ. ເຫັດຫຍັງ? ຮູ້ຄືກັນ. ບໍ່ຮູ້. ເອົ້າ ສະແດງວ່າກິນກັບເຫັດ ເຫັດຫຍັງເກາະ? ບໍ່ແມ່ນ. ກິນກັບເຫັດສະຫງາບ ເຫັດຫຍັງເກາະ? ເຫັດວິກ. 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 ເຫັດມັນເຫັດຂົມໆ ແມ່ນບໍ່? ແມ່ນ. ເຫັດວິກ ເຫັດອອກຂົມໆ ມາບໍ່? ດອກອອກຈາກສີ ໂຕໜຽວໆ ໂຕໜຽວໆ ອອກຈາກສີແດງໆ ໜ້ອຍໆ ຫັ້ນບໍ່? ສີດຳ. ສີດຳໆ ບໍ່? ແມ່ນ. ມັນເຫຼືອງໆ ເຫຼືອງໆ ຫັ້ນນະ. ມັນເຫຼືອງ. ດຳບໍ່? ແມ່ນ. ສີ ອັນແລ້ວເຮົາມາຕົ້ມນ້ຳຂົມໆ ອອກກ່ອນບໍ່? ແມ່ນ. ເຫັດເຜິ້ງ ເຫັດເຜິ້ງບໍ່? ເອີ້ນຄືກັນບໍ່? ບໍ່ແມ່ນ ເຫັດວິກ. ເຫັດວິກ ເຫັດອອກໃນຕໍວິກເດ້ ໃນອັນນັ້ນ ໃນອັນວິກອັນນັ້ນ ບ່ອນສວນວິກຫັ້ນນະ. ລອງດູໄໝ? ເອົາ ໃຜໄປຫາເຈົ້າບໍ່? ຂ້ອຍ. ເອົາ ໄປຫາຢູ່ໃສ? ມີຈຸ່ມກົມໆ ຢູ່ສວນວິກຫັ້ນແຫຼະ. ຢູ່ສວນວິກໄກບໍ່? ທາງໄຮ່ນ້ອງ. ທາງໄຮ່ພຸ້ນ. ແມ່ນ. ເຂົ້າໄຮ່ນີ້ໄດ້ປີໜຶ່ງຫຼາຍປານໃດ? ຈັກກະເປົາ ຈັກກະສອບ? ເຂົາເຈົ້າໄລ່ແບບໃດ? ໄລ່ເປັນເປົາບໍ່? ເຂົ້າໄຮ່ນະ ສົມມຸດອັນໄດ້ແລ້ວເຮົາມາເກັບແບບໃດ? ເອົາໄວ້ ເອົາມາແບບໃດ? ມາແບບໃສ່ກະເປົາ. ໃສ່ກະເປົາມາ. ແມ່ນ. ປີໜຶ່ງໄດ້ຈັກກະເປົາ? ປີກາຍນີ້ກະປະມານບໍ່ຮອດ 10 ກະເປົາ. ບໍ່ຮອດ 10 ກະເປົາຊ້ຳ. ແມ່ນ. ເອົ້າ ໄດ້ຈັ່ງກຸ້ມກິນລະ? ກະ ຊື້ກິນບໍ່? ເຮັດມັນແລ້ວກະຊື້ເຂົ້າ. ເຮັດສວນມັນ. ແມ່ນ. ບໍ່ຢາກໄດ້ຄົນມາອັນເສຍຫຍ້າມັນຊ່ອຍບໍ່? ທາງນີ້ຍັງວ່າງຢູ່ໄດ໋ຜູ້ບ່າວນີ້. ຖ້າວ່າບໍ່ມີໃຜອັນຂາຍມັນຊ່ອຍລະຂ້ອຍເນາະ. ກະຕອນອັນປູກມັນນີ້ບໍ່ປານໃດເດີ ຂາຍມັນລະໄຄຢູ່ເນາະ ອາຈານບຸດ. ເວົ້າຫຍອກນ້ອງເພິ່ນ ເຈົ້າເອີຍ ແຕ່ວ່າຍອມຮັບວ່າງາມອີ່ຫຼີ ຄົນສວຍ ສວຍສະດຸດໃຈ. ໂອ້ ງາມເດ້ ເປັນສາວງາມບ້ານປ່າທີ່ວ່າຫາເບິ່ງໄດ້ຍາກແລ້ວ ຜູ້ສາວໄທບ້ານນີ້ ດຸເດ້ເນາະ ແຕ່ລະມື້ເຮົາໄປເຮັດໄຮ່ ໄປຫາເຫັດ ໄປເສຍຫຍ້າໄຮ່ ເສຍຫຍ້າມັນແມ່ນບໍ່? ແມ່ນ. ໂອ້ ແຕ່ລະວັນແຕ່ລະມື້ ພີ່ນ້ອງເອີຍ ຜູ້ສາວຖືວ່າຫາຍາກເດ້ ອາຍຸ 19 ປີນີ້ ແມ່ນນະ ທາງນີ້ເຂົາເຈົ້າວ່າອາຍຸ 19 ປີ 20 ປີລະ ຖືວ່າເປັນສາວໃຫຍ່ນະ. ແມ່ນນະ ເຂົາເອີ້ນ ແມ່ນນະ ເຂົາເຈົ້າເອີ້ນວ່າເປັນສາວແກ່ແມ່ນບໍ່? ແມ່ນ ສາວເຖົ້າ. ເອີ ສາວເຖົ້າ. ທາງບ້ານອັນອ້າຍບໍ່ໄດ້ເຖົ້າເດ້ ເຂົາເອີ້ນວ່າຜູ້ສາວພໍດີງາມ ພໍດີສ້າງຄອບຄົວ ອາຍຸ 20 ປີ. ຖ້າວ່າ 19 ປີນີ້ 20 ປີນີ້ ພໍດີສ້າງຄອບຄົວ ພໍດີເອົາລູກເອົາ. 25 26 ປີເນາະ. 25 ລົງມາ ເຂົາເອີ້ນພໍດີສ້າງຄອບຄົວ ພໍດີງາມ. ເອີ ມາຫາ 19 ປີ. ຄັນ 16 17 ແລ້ວບໍ່ມີ ທາງນັ້ນເຂົາເຈົ້າບໍ່ເອົາເດ້. ແມ່ນ ທາງເຮົາເຂົາບໍ່ເອົາ ເຂົາບໍ່ເອົາເຮັດເມຍຄົນອາຍຸ 14 15 16 17 ເຂົາເຈົ້າບໍ່ເອົາ ເຂົາເຈົ້າເອົາແຕ່ 19 20 ຂຶ້ນເມືອ. ແຖວນີ້ 12 13 ເຂົາກໍເອົາຜົວເລີຍ. ອີ່ຫຼີ ອີ່ຫຼີ 12 13 ກໍເອົາ. ເອົາ. ເອົາແທ້? ແທ້. ອີ່ຫຼີ? ອີ່ຫຼີ. ໂອ້ ປ້າ ພໍມີຕົວຢ່າງແດ່ບໍ່ເນາະ? ມີຢູ່ແຖວນີ້. ເອີ ຢາກເຫັນຕົວຢ່າງເດ້ວ່າ. ເອີ ອັນນີ້ນ້ອງກະຖືວ່ານ້ອງນີ້ໄດ້ເຂົ້າໂຮງຮຽນຮອດ ມ.4 ແມ່ນບໍ່? ແມ່ນ. ແລ້ວບໍ່ຄິດຢາກໄປເຮັດວຽກບໍ່? ໄປເຮັດວຽກຢູ່ໃນເມືອງ ຢູ່ສະຫວັນ ຫຼືວ່າຢູ່ວຽງຈັນ ຫຼືວ່າຢູ່ໃສກໍແລ້ວແຕ່ ທີ່ໄປຮັບຈ້າງ ໄປທຳງານ ນ້ອງບໍ່ຢາກໄປບໍ່? ກໍຄິດຢາກໄປຢູ່ ແຕ່ບໍ່ມີຄົນເຮັດວຽກຢູ່ເຮືອນ. ຢາກໄປຢູ່ແມ່ນບໍ່? ອໍ ຄິດຢາກໄປຢູ່ແມ່ນບໍ່? ແມ່ນ. ຄິດຢາກໄປຫາເງິນຢູ່ແມ່ນບໍ່? ຢາກໄປ ແຕ່ບໍ່ມີຄົນເຮັດວຽກຊ່ວຍພໍ່. ສົມມຸດວ່າເອົາຜົວໄດ້ໄປຢູ່ນຳຜົວ ແລ້ວເຮັດແນວໃດລະບາດນີ້? ແລ້ວຊິໄດ້ມາຊ່ອຍວຽກພໍ່ແມ່? ໄດ້. ຄັນແບບມີເວລາວ່າງຫາໄປຊ່ວຍວຽກພໍ່ແມ່. ສົມມຸດເອົາຜົວໄກເດ້ ເອົາຜົວຢູ່ຕາໂອ້ຍຊະ ສົມມຸດອັນນີ້ ຢູ່ສາລະວັນ ຢູ່ເຊໂປນ ຢູ່ເຊໂນ ຢູ່ສະຫວັນ ແລ້ວເຮັດແນວໃດຊິໄດ້ມາຫາ ໄດ້ມາຊ່ອຍວຽກບາດນີ້ຮະ? ກໍຖືວ່າໄປເລີຍ. ໄປເລີຍ. ເອີ ໄປເລີຍ. ຕ່າງຄົນຕ່າງຢູ່ ຕ່າງຄົນຕ່າງຢູ່ເລີຍ. ສ້າງວ່າແລ້ວ ຕ່າງຄົນຕ່າງຢູ່ລາວວ່າ. ໂອ້ຍ ກໍບໍ່ໄດ້ຕ່າງຄົນຕ່າງຢູ່ ກໍມີເວລາກໍຊິມາຢ້ຽມຢູ່ເນາະ. ຖືອັນຜູ້ບ່າວເຮົານີ້ກໍຜູ້ໃດໂສດທຸກຄົນເອີຍ ຄິດຢາກມີແຟນສັກຄົນໜຶ່ງ ຫຼືວ່າຄິດຢາກມີເມຍ ເວົ້າງ່າຍໆ ບ້ານເຮົາຊີ້ຊະ ຢາກມີຜູ້ສາວແບບງາມໆ ແບບນີ້ແຫຼະ ນິໄສດີໆ ແບບນີ້ນະ ທີ່ວ່າດຸໆ ໝັ່ນໆ ນະຊີ້ຊະ. ທາງບ້ານເຮົານີ້ ຖ້າວ່າມີຜູ້ສາວດຸໝັ່ນແບບນີ້ ໄດ້ຂະຫຍັນທຳມາຫາກິນນີ້ນະ ຜູ້ບ່າວນີ້ຍາດກັນເລີຍເນາະ. ສ່ວນມາກກໍມີແຕ່ຜູ້ສາວແບບວ່າ ສາວເຂົາເຈົ້າໄປຫຼິ້ນໄປທ່ຽວ ເພາະວ່າເຂົາຢູ່ໃນເມືອງເດ້ ກໍຊິມີການໄປຫຼິ້ນໄປທ່ຽວ ໄປຮ້ານເຫຼົ້າຮ້ານເບຍຫັ້ນນະ ແລ້ວເຮັດໃຫ້ເຂົາບໍ່ເຮັດວຽກວ່າຊີ້ຊະ. ເຂົາກໍເຮັດຢູ່ຈຳນວນໜຶ່ງ ທີ່ວ່າສ່ວນມາກເຂົາເຈົ້າກໍບໍ່ເຮັດ ແຕ່ວ່າເປັນສາວໃຫຍ່ຂຶ້ນແລ້ວກໍຊິເຮັດ ເຈົ້າວ່າ ຫາກສ່ວນມາກເຂົາເຈົ້າຈະໄປຫາເງິນສ່ວນນັ້ນ ທາງນັ້ນນະ ເຂົາຊິໄປທຳງານຢູ່ໄທບໍ່ ຫຼືວ່າຢູ່ວຽງຈັນ ລັກສະນະແນວນັ້ນ. ມັນຈະບໍ່ມີຜູ້ສາວຢູ່ໃນບ້ານເນາະ ເນາະ ຈານອມ ຢູ່ເຂດບ້ານເຮົາຫັ້ນນະ ຢູ່ເຂດແຖວໆສະຫວັນນັ້ນນະ ເຂົາຈະບໍ່ມີແບບວ່າມີຜູ້ສາວມາເຮັດວຽກເຮັດງານແບບນີ້ ມາໜຶ້ງເຂົ້າເປົ່າໄຟແບບນີ້ບໍ່ຄ່ອຍມີ. ສ່ວນມາກເຂົາເຈົ້າກໍຈະໄປຫາເຮັດວຽກເຮັດງານສ່ວນຫຼາຍ. ເຮັດກິນກໍເປັນຢູ່ບໍ່? ແຕ່ງກິນເຮັດເປັນຢູ່ບໍ່? ເປັນ. ເປັນ. ແກງໜໍ່ໄມ້ເປັນຢູ່ບໍ່? ເປັນ. ເປັນ ເປັນແຕ່ມັນບໍ່ແຊບ. ເປັນແຕ່ບໍ່ແຊບ. ພິຈາລະນາເດີ. ລ້າງຖ້ວຍເປັນຢູ່ບໍ່? ເປັນ. ອໍ ໜຶ້ງເຂົ້າເດ? ເປັນ. ໜຶ້ງເຂົ້າກໍເປັນ? ເປັນ. ອໍ ລ້າງຖ້ວຍໜຶ້ງເຂົ້າເປັນເນາະ? ເປັນ. ໂອ້ ໜຶ້ງເຂົ້າລ້າງຖ້ວຍເປັນ. ຫຼາຍໃຈກໍເປັນບໍ່? ຫຼາຍໃຈກໍເປັນບໍ່? ບໍ່ເຄີຍ. ບໍ່ເຄີຍ. ອີ ແມ່ນຢູ່ບໍ່ເນາະ? ຫຼາຍໃຈກໍບໍ່ເຄີຍ ຫຼາຍໃຈບາດນີ້. ເອີ ຂ້ອຍຢ້ານອັນໂສດມາຈົນຮອດທຸກມື້ນີ້ ຈົນຮອດອາຍຸຕັ້ງແຕ່ 12 13 ປີ ຈົນຮອດ 19 ປີນີ້ ຈະວ່າເລືອກຫຼາຍບໍ່ຈັກ? ບໍ່ໄດ້ເລືອກ. ແຕ່ວ່າຜູ້ບ່າວມາເຫັນ ບໍ່ຖືກສະເປັກ ຂ້ອຍກໍບໍ່ມັກເຈົ້າ. ຢ້ານວ່າ ມັນບໍ່ແມ່ນແນວນັ້ນ. ຢ້ານວ່າເມີນຜູ້ບ່າວຫັ້ນນະ ແບບ ບໍ່ໄດ້ເມີນເລີຍແມ່ນບໍ່? ບໍ່. ອ້າວ ຄືຍັງໂສດຢູ່ລະ ເປັນແນວໃດ? ກໍໂສດເນາະ ບໍ່ມີໃຜມັກ. ອ້າວ ແລ້ວຄິດວ່ານ້ອຍໃຈບໍ່ ທີ່ວ່າເຮົາຍັງໂສດຢູ່ນີ້ນະ? ຄິດຢາກມີແຟນຢູ່ບໍ່? ຄິດບໍ່? ຢາກ. ຢາກສ້າງຄອບຄົວແລ້ວບໍ່ ຕອນນີ້? ຢາກສ້າງບໍ່ຄອບຄົວ? ຍັງບໍ່ຄິດ. ຍັງບໍ່ຄິດຢາກສ້າງຄອບຄົວ ແຕ່ຄິດວ່າຢາກມີແຟນ. ແມ່ນ. ຖ້າວ່າມີແຟນແລ້ວ ຈັ່ງຄ່ອຍຄິດຢາກສ້າງແມ່ນບໍ່ ຄອບຄົວນີ້? ແມ່ນ. ແຕ່ວ່າເລື່ອງມີແຟນນີ້ຢາກມີແມ່ນບໍ່? ຢາກ. ຢາກເລີຍ. ເອີ ຖືວ່າ ແຕ່ວ່າບໍ່ມີຄົນມາລົມບໍ່ ຫຼືວ່າຈັ່ງໃດ ຫຼືວ່າຄຸຍໆກັນຢູ່? ມີຢູ່ບໍ່? ບໍ່ມີ. ອ້າວ ໃຊ້ໂທລະສັບແບບໃດລະ? ງຽບບໍ່ ຫຼືວ່າເອົາໄວ້ແຕ່ຟັງເພງ ຫຼືວ່າອີ່ຫຍັງ? ຫຼືວ່າຫຼິ້ນແຕ່ຕິກຕັອກຢ່າງດຽວ? ແມ່ນ. ແລ້ວຜູ້ບ່າວເດ້ຊະ ບໍ່ມີເລີຍ ບໍ່ມີຄົນແຊັດມາໂທໂຄມາຄຸຍນຳ ບໍ່ມີເລີຍບໍ່? ມີ ເຂົາແຊັດ ແຕ່ເຂົາບໍ່ໄດ້ຈີບ. ເອົ້າ ຄືວ່າຊັ້ນເນາະ ບໍ່ ອາຈານບຸນຄືເຮັດໃສ່ນ້ອງແບບນັ້ນ ຄືເຮັດບາບໃສ່ລາວແນວນັ້ນ ຫຶ? ບໍ່ ວ້າວ ລາວວ່າຍັງມີແຕ່ຄົນມາ ມີຄົນມາລົມ ມີແຕ່ຄົນມາເວົ້ານຳເຮົາຊື່ໆ ມາແຊັດຫາເຮົາຊື່ໆ ແຕ່ວ່າບໍ່ມີຄົນເວົ້າວ່າ ຂ້ອຍຮັກເຈົ້າເດີ ຂ້ອຍຮັກເຈົ້າຜູ້ດຽວ ຂ້ອຍຈິງຈັງກັບເຈົ້າ ຂ້ອຍຢາກໄດ້ເຈົ້າມາເປັນແຟນ ບໍ່ມີແມ່ນບໍ່ແບບນັ້ນ? ບໍ່ມີ. ບໍ່ເຄີຍ ບໍ່ເຄີຍເລີຍບໍ່? ເຄີຍ ເຄີຍຢູ່ຄັ້ງໜຶ່ງແຕ່ ເຄີຍຢູ່ຄັ້ງດຽວ ເຄີຍຢູ່ຄັ້ງໜຶ່ງ ແຕ່ເປັນແນວໃດຄືວ່າເລີກລາກັນ ຫຼືວ່າເຂົາເຈົ້າມາຕົວະເຮົາຊື່ໆບໍ່? ແນ່ ແບບເຮົາຄົນທຸກຄົນຍາກເດ້ ໂອ້ ເຂົາກະບໍ່ມັກເລີຍເນາະ. ໂອ້ ຄົນເຮົາຮັກກັນ ມັນຕ້ອງຮັກກັນຢູ່ທີ່ໃຈ ບໍ່ແມ່ນຮັກກັນດ້ວຍຖານະໜ້າຕາເນາະ ຮັກກັນດ້ວຍຈິດໃຈ. ຫາເອົາຄົນທີ່ວ່າເຂົາເຈົ້າຮັກນ້ອງດ້ວຍ ຮັບນ້ອງໄດ້ໃນສິ່ງທີ່ນ້ອງເປັນຢູ່ ໜ້າຕາບໍ ຫຼືວ່າຖານະຫັ້ນນະ ໃຫ້ນິໄສຂອງນ້ອງ ໃຫ້ເລືອກເອົາຄົນທີ່ເຂົາຮັບນ້ອງໄດ້ ນ້ອງຈັ່ງຊິມີຄວາມສຸກ. ຖ້ານ້ອງໄປຫຼົງໄຫຼນຳເຂົາດ້ວຍຄວາມຫຼໍ່ ຫຼືວ່າເຂົາເຈົ້າລວຍ ແລ້ວເຂົາບໍ່ໄດ້ຮັກນ້ອງ ແລ້ວນ້ອງຊິເຈັບໃຈນະ ນ້ອງຊິເສຍໃຈ. ອົດທົນສູ້ຕໍ່ໄປ ໂສດຕໍ່ໄປ ບໍ່ ອັນກະວ່າຄັນບໍ່ມີແຟນນີ້ຊິເຮັດແນວໃດ? ບາດນີ້ຢູ່ໄປຢູ່ໄປກໍບໍ່ມີແຟນແຫຼະ ຊິອອກໄປຫາທຳງານບໍ່ບາດນີ້ນະ? ກໍຢູ່ນຳພໍ່ແມ່ຢູ່ນີ້ແຫຼະ ຫາເງິນເຮັດສວນມັນ. ກໍຢູ່ໄປນີ້ ແມ່ນ ຈົນກວ່າຊິມີຄົນມາມັກເຮົາ. ສະແດງວ່ານ້ອງນີ້ຍັງລໍ ອັນ ເຂົາເອີ້ນວ່າຖ້າຮັກແທ້ເນາະ. ລໍຄົນທີ່ອັນຈິງໃຈມາຈີບແມ່ນບໍ່? ແມ່ນ. ກໍຢາກມີອີ່ຫຼີແມ່ນບໍ່ ແຟນນີ້? ຢາກມີແຮງເລີຍແມ່ນບໍ່ ຕອນນີ້? ກໍບໍ່ປານໃດ ແຕ່ກໍຢາກມີ. ກໍຢາກມີ. ເຫັນໝູ່ໃນບ້ານນີ້ມີໝົດແລ້ວບໍ່ແຟນ? ມີ. ມີ. ແລ້ວເວລາໄປຫຼິ້ນນຳໝູ່ ໝູ່ແຊັດກັບແຟນ ຄຸຍກັບແຟນ ໂທກັບຜູ້ບ່າວກັບຫຍັງ ຄິດນ້ອຍໃຈຢູ່ບໍ່? ອິດສາ. ອິດສາເຂົາເລີຍ. ໂອ້ຍ ອິດສາເລີຍວ່າຊັ້ນ. ໂອ້ໂຫ ໂອ້ໂຫ ບໍ່ ອິດສາກໍໄດ້ແຕ່ອິດສາແຫຼະເນາະ. ແມ່ນ. ສັກວັນໜຶ່ງມັນຕ້ອງເປັນຂອງເຮົາ ສູ້ໆ ສູ້ຕໍ່ໄປເດ້. ຄົງບໍ່ມີມື້ນັ້ນດອກ. ຄົງບໍ່ມີມື້ນັ້ນ. ມີເນາະ ເນາະ ຕ້ອງມີເນາະ. ຕ້ອງມີ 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 ສັກວັນໜຶ່ງຕ້ອງມີ. ໂອ້ ອັນນີ້ຄືສາວນ້ອງ ຜູ້ສາວງາມ ສາວງາມບ້ານປ່າ ເພິ່ນວ່າຍັງໂສດ ໂສດ ໂສດຈັກເປີເຊັນກ່ອນ ຈະວ່າເມື່ອກີ້ນີ້ນະ? 100 ເປີເຊັນ. ແມ່ນ. ເກີນ 100 ກໍບໍ່ໄດ້ບໍ? ໄດ້ 200 ພຸ້ນແຫຼະ. ເອີ ຮອດໂສດຮອດ 200 ພຸ້ນເດີ. ສະແດງວ່າໂສດອີ່ຫຼີເນາະນີ້ເນາະ ບໍ່ໄດ້ຕົວະເລີຍແມ່ນບໍ່? ບໍ່. ໂພດໂພວ່າຄວາມໂສດຂອງຄົນເດ້. ຜູ້ບ່າວນີ້ ຄັນຜູ້ໃດເຫັນຄລິບນີ້ ໂອ້ ຢາກຈີບນີ້ ຈີບທັກມາເດີທຸກຄົນເດີ. ໂອ້ ທັງງາມທັງໃຈດີ ນ້ອງເພິ່ນນີ້ ທຸກຄົນເອີຍ ສຸດຍອດ ສຸດຍອດ ທັງດຸ ທັງໝັ່ນ ທັງດຸທັງໝັ່ນ ຂະຫຍັນເຮັດວຽກເຮັດງານ ທຸກຄົນເອີຍ. ໂອ້ ນ້ອງກະຄົນງາມ ທຸກຄົນເອີຍ. ເອົ້າ ຄືບໍ່ກິນຂະໜົມນີ້ລະ? ຫຶ? ຈັກໜ້ອຍຈັ່ງກິນ. ຕອນຈະກິນ. ອັນນັ້ນເຂົາເອີ້ນຫຍັງເກາະ ອັນນີ້ນະ ພາສາເຈົ້າອະ? ແກ້ວ. ແກ້ວແມ່ນບໍ່? ແມ່ນ. ໂອ້ ແກ້ວເດ້ເນາະ. ແມ່ນ. ແກ້ວອັນນັ້ນເດ້ ເຂົາເອີ້ນອັນຄືກັນລະຫວາ? ຄືກັນ. ອັນໂຕນີ້ເອີ້ນຄືກັນ ເປັບຊີຄືກັນ. ແມ່ນ. ບັດຕ່າງແຕ່ຂະໜົມນີ້ເອີ້ນວ່າແກ້ວແມ່ນບໍ່? ແມ່ນ. ບັດອັນນີ້ເດ້ຊະ ເອີ້ນຄືກັນ? ຄືກັນ. ເອີ ຄືກັນກັບຄວາມລາວ. ບັດກະແລັມກໍເອີ້ນກະແລັມຄືກັນບໍ່? ກະແລັມຄືກັນ. ເອີ ກະແລັມຄືກັນ ແຕ່ຕ່າງແຕ່ວ່າຂະໜົມນີ້ເປັນແກ້ວ. ແມ່ນ. ເປັນແກ້ວບໍ່? ແກ້ວ. ແກ້ວ. ແມ່ນ. ແກ້ວ. ໂອເຄ ອັນນ້ອງນີ້ເປັນຄົນຊົນເຜົ່າຫຍັງ? ຊົນເຜົ່າຕະໂອຍ. ຊົນເຜົ່າຕະໂອຍບໍ່? ແມ່ນ. ອໍ ອັນນີ້ມັນຫຼາຍມາແລ້ວນີ້. ຊົນເຜົ່າຕະໂອຍ ສຸດຍອດ ສຸດຍອດ ຊົນເຜົ່າຕະໂອຍທຸກຄົນ. ອັນນີ້ສາວຕະໂອຍເລີຍບໍ່ ນ້ອງນີ້? ແມ່ນ. ຕົກເຂດນີ້ມາລະເຂົາເອີ້ນວ່າສາວຕະໂອຍເນາະ. ແມ່ນ. ຊົນເຜົ່າຕະໂອຍ. ໂອ້ ທຸກຄົນ ຂອບໃຈເດີນ້ອງເດີ ຂອບໃຈເດີ. ໂດຍ ຂໍໃຫ້ສົມຫວັງກັບຄວາມຮັກເດີ. ໂດຍ ຂອບໃຈ. ຂໍໃຫ້ມີຮັກດີໆເຂົ້າມາໃນຊີວິດ ແລ້ວກໍສູ້ໆຕໍ່ໄປກັບວຽກງານເດີ. ໂດຍ ເປັນກຳລັງໃຈໃຫ້ ສູ້ໆ. ດຽວພາອ້າຍໄປເລາະໜ່ອຍເດີ. ໂດຍ ໂອເຄ ໂອເຄນ້ອງ ຂອບໃຈຫຼາຍໆ ບາຍບາຍ.